ສະບາຍດີພີ່ນ້ອງ, ມື້ນີ້ບ່າວຄອນຈະພາມາເບິ່ງບ່ອນເກັບໄຂ່ ເອົາມາເຮັດເປັນໄຂ່ແຜ່ນ ນຳຂອງ ເອົາມາເຮັດເປັນອາຫານອັນແຊບໆ ທີ່ຊາວຫຼວງພະບາງນິຍົມກັນກິນ. ຕອນນີ້ກຳລັງຊິລົງໄປເກັບໄຂ່ ແຊບ ແລ້ວກະລອງມາເກັບເອງ ແລ້ວມາເຮັດເບິ່ງເນາະ ວ່າມັນຈະເປັນແນວໃດເນາະ ແລ້ວມາເຮັດກິນກະແຊບສົມ ບໍ່ເຄີຍຈັກເທື່ອ ມາເກັບເບິ່ງ ສາລືເນາະ ຊິມາລອງເບິ່ງ ໄຂ່ແຜ່ນ ເປັນແນວໃດເນາະ. ເປັນສະຖານທີ່ທີ່ບ່າວຄອນລົງເກັບ ແມ່ນຄວາມເຂົາວ່າຢູ່ເນາະ ທີ່ສວຍງາມ ພາບບໍ່ແຈ້ງປານໃດເນາະ ເປັນນ້ຳກອງຂອງບ່າວຄອນເອງ ໄດ້ເກັບໄຫຼກໍມາເປັນປະມານນີ້ ເອົາມາລ້າງມາໃຈເນາະ ໄດ້ໄຂ່ຂຽວງາມແບບນີ້ ແລ້ວກໍມາເຮັດເກັບມ້ຽນເນາະ ແລ້ວກໍຫຼັງຈາກນັ້ນແລ້ວກໍນຳມາຕົບ ສົ່ງເຄື່ອງຕາກແຫ້ງ ແລ້ວກໍແກະເອົານຳມາຈືນ ນຳມາເສີບໄດ້ເນາະ ເປັນອາຫານ. ຝາກຕິດຕາມແດ່ເດີ ຂໍຂອບໃຈ.